າມາຢູ່ກັບບັນຍາກາດຕາມທົ່ງໄຮ່ທົ່ງນາຄືເກົ່າ. ຖືວ່າມື້ນີ້ກໍແມ່ນວ່າເລີ່ມຕົ້ນເນາະ ເລີ່ມຕົ້ນເປັນມື້ທີສອງ ການກ່ຽວເຂົ້າ. ມື້ນີ້ຖືວ່າກ່ຽວນາຕົວເອງເນາະ ຖືວ່າຜ່ານມາມີແຕ່ໄປເປັນງານຊ່ວຍເນາະ. ມື້ນີ້ແມ່ນວ່າເລີ່ມຕົ້ນງານຕົວເອງ ຖືວ່ານາກໍປະມານ 19 ໄຮ່ ເຮົາກ່ຽວໄປວານນີ້ໄດ້ປະມານສອງສາມໄຮ່ເນາະ ກ່ຽວສອງຄົນ. ມາເບິ່ງກັນວ່ານາ 19 ໄຮ່ ສອງຄົນເຮົາຊິກ່ຽວໄດ້ຈັກມື້ຊິແລ້ວ ມາເບິ່ງກັນເດີທຸກຄົນ. ວ່າເຂົ້າກະ ມັນກະຢາກໜາເລີຍ ເຫຼືອງເບິດລະ. ຈຸນີ້ແມ່ນກ່ຽວວານນີ້ ຖືວ່າເລີ່ມຕົ້ນວານນີ້ ຈົນຮອດຄ່ຳ ພໍດີ 6 ໂມງເນາະ 6 ໂມງຂຶ້ນ ໄດ້ນາສາມໄຮ່ ແລ້ວມື້ນີ້ເລີ່ມຕົ້ນອີກແຕ່ເຊົ້າໆ ເມຍລຸກກ່ອນເນາະ ຕື່ນກ່ອນ ກ່ຽວກ່ອນ. ເບິ່ງກະເຫຼືອງໝົດແລ້ວທຸກຄົນ ເຫຼືອງເບິດທົ່ງແລ້ວ. ຈຸນອນຖ້ານຳກະມີລະ. ໂອ້ ຄາດກະໄວ້ວ່າປະມານ 5-6 ມື້ເນາະ ຖ້າບໍ່ມີຄົນມາຊ່ວຍກະຖືວ່າບາງທີກະກວ່ານັ້ນເນາະ ວ່າເຮົາກ່ຽວສອງຄົນເດ້. ຢ່າງໜ້ອຍຄິດຫາກຳລັງມາເສີມຢູ່. ສຸກເບິດທົ່ງແລ້ວ. ຍ່າງມາເອົາລະກ່ຽວເຫຍ.